ຄືນນີ້ໄປເລາະຫຼິ້ນ ໄປຫຼິ້ນນຳໝູ່ນຳພວກ ແຕ່ວ່ານ້ອງຊາຍນີ້ກໍຍອມຮັບຢູ່ເນາະ ບໍ່ໄປຫຼິ້ນກາງຄືນ ແລ້ວກໍບໍ່ໄປຫຼິ້ນນຳໝູ່ອີກ. ບໍ່ມີໝູ່ບໍ່ ຄືບໍ່ເຫັນໄປຫຼິ້ນ? ມັນບໍ່ຢາກໄປຫຼິ້ນ ຢາກຢູ່ແຕ່ເຮືອນ. ຢາກຢູ່ແຕ່ເຮືອນ? ແມ່ນ ບໍ່ມັກທ່ຽວ. ຖ້າໄປ ເຮັດອີ່ຫຍັງແຕ່ຢູ່ເຮືອນແຕ່ລະມື້ຊະ? ປັດເຮືອນ ແລ້ວກະຖ້າມີຖ້ວຍກະລ້າງ ແລ້ວກະຊັກເຄື່ອງ. ແລ້ວກະບາງທີຖູເຮືອນນຳ. ຖູເຮືອນພ້ອມ? ແມ່ນ. ແຕ່ກີ້ກໍເປັນວຽກນ້ອງບໍ່ໄຊແຫຼະພີ່ນ້ອງເອີຍ ຄືປັດຖ້ວຍລ້າງຖ້ວຍ ປັດຖ້ວຍ ປັດເຮືອນ ລ້າງຖ້ວຍ ຊັກເຄື່ອງໃຫ້ພໍ່ໃຫ້ແມ່ນີ້ ນ້ອງບໍ່ໄຊເຮັດເບິດແຕ່ກີ້. ດຽວນີ້ກໍນ້ອງຊາຍໃຫຍ່ ຖືວ່າສານຕໍ່ນ້ອງບໍ່ໄຊນະ ນ້ອງບໍ່ໄຊກໍສະບາຍຂຶ້ນແດ່ ໄວ້ຊື້ນັ້ນຊື້ນີ້ ດຶງໄປ ເງິນໃນໃຫ້ເດືອນນະ ເອົາໄປຫຍັງ? ເອົາໄວ້ເກັບ. ເກັບ? ແມ່ນ. ເກັບໄວ້ເຮັດຫຍັງ? ໂຮມນີ້? ແມ່ນໆ. ໃຫ້ແຕ່ລະເດືອນບໍ່ໄດ້ຊື້ຫຍັງບໍ່? ກະມີແຕ່ໂຮມ. ມີຢູ່. ແຕ່ສ່ວນຫຼາຍໂຮມບໍ່? ແມ່ນ. ໂຮມເງິນເຮັດຫຍັງ? ຢາກໄດ້ເມຍ? ໂຮມເຮັດຫຍັງຊະ? ເອົາໄວ້ຊື້ຄອມ ຫຼືໂນ້ດບຸກ. ຢາກໄດ້ຄອມ? ແມ່ນ. ເອົາມາເຮັດຫຍັງຄອມ? ເອົາມາຮຽນ ເພາະວ່າໃຊ້ມືຖືແລ້ວມັນເຮັດຫຍັງກໍຍາກຫັ້ນນະ. ໃຊ້ມືຖືມັນຫຼິ້ນ ອ້າວ ຫຼິ້ນ ບໍ່ ເວົ້າງ່າຍໆກໍຄືເພິ່ນໂຮມເງິນ ເພິ່ນຢາກໄດ້ຄອມ ເພິ່ນກໍບອກນ້ອງພັດໄຊແຕ່ເປັນປີແລ້ວແຫຼະພີ່ນ້ອງເນາະ ແຕ່ວ່ານ້ອງພັດໄຊກໍຫາເງິນຫາຄຳກໍບໍ່ໄດ້ພີ່ນ້ອງເອີຍ ກໍຢາກຊື້ໃຫ້ນ້ອງຢູ່ ແຕ່ວ່າເຮົາກໍ ພໍແບບ ຮຽນຈັກພາສາ? ຮຽນບໍ? ກຳລັງຮຽນພາສາເກົາຫຼີ ແລ້ວກະຣັດເຊຍ ແລ້ວກະອັງກິດ. ພາສາອັງກິດນີ້ຕ້ອງຮຽນໄດ້ກ່ອນ. ພາສາອັງກິດນີ້ຕ້ອງເປັນຫຼັກ. ແມ່ນ. ຮຽນສາມພາສາບໍ່ຕອນນີ້? ແມ່ນ. ຣັດເຊຍ ເກົາຫຼີ ພື້ນຖານ ອັງກິດ. ກິນເຂົ້າພາສາອັງກິດເພິ່ນວ່າແນວໃດ? Eat rice. ກິນນ້ຳ. Eat water ນີ້ແຫຼະ. ຫາກໍຝຶກແຕ່ງປະໂຫຍກ. ເອົາ ພີ່ນ້ອງເອີຍ ເປີດພາບມາ ຕອນນີ້ກະກຳລັງມັດເຫຼັກພີ່ນ້ອງເນາະ ມັດເຫຼັກຕຽມເທຄານ ມັດເຫຼັກເທຄານໄວ້ພີ່ນ້ອງເນາະ ເທຄານໄວ້ ບາງເທື່ອອະນາຄົດໄປປາດໄປຫຍັງມາ ຖ້າຫາກວ່າເງິນພໍເຫຼືອວ່າຊັ້ນຊະ ທີ່ຊິພໍຫຼືບໍ່ປາດຢູ່ພີ່ນ້ອງເນາະ. ອັນນີ້ຄືສົມມຸດຊື່ໆເນາະ ຖ້າຫາກວ່າມັນເງິນພໍເຫຼືອ ຖົມດອກຖົມດິນກໍຊິຖົມດິນພີ່ນ້ອງເນາະ. ນີ້ຖືວ່າຖົມດິນນີ້ກໍບໍ່ໄດ້ເບິດໜ້ອຍໆ ພີ່ນ້ອງເນາະ. ນີ້ພໍ່ນ້ອງພັດໄຊເພິ່ນເຮັດເອງພີ່ນ້ອງເນາະ ຮົ້ວເຮຍອີ່ຫຍັງນີ້ກໍໄດ້ ເພາະວ່າຄັນເຮົາບໍ່ເທ ຄັນເຮົາບໍ່ເຮັດອັນແບບເປັນກຳແພງໄວ້ນີ້ ດິນມັນຊິເຈື່ອນມາໃສ່ຂອງເພິ່ນພີ່ນ້ອງເນາະ ມັນຊິຖົມຂອງເພິ່ນ ເພາະຂອງພໍ່ແມ່ນ້ອງພັດໄຊຢູ່ແຕ່ຂ້າງນັ້ນພີ່ນ້ອງເນາະ. ເພິ່ນກໍເລີຍວ່າຕ້ອງໄດ້ເທແບບນີ້ພີ່ນ້ອງເນາະ. ເບິ່ງ ດຽວພາ FC ມາເບິ່ງຫ້ອງນ້ຳສີມືພໍ່ນ້ອງພັດໄຊກ່ອນເນາະ ເພິ່ນເຮັດເອງພີ່ນ້ອງເອີຍ. ນີ້ພີ່ນ້ອງເນາະ ນີ້ຈະເປັນຫ້ອງນ້ຳພີ່ນ້ອງເອີຍ ຫ້ອງນ້ຳສີມືພໍ່ນ້ອງພັດໄຊເຮັດເອງ ເຮັດຜູ້ດຽວເລີຍ. ນ້ອງພັດໄຊກະສ່ຳວ່າບໍ່ໄດ້ຊ່ອຍຊະພີ່ນ້ອງເນາະ ສ່ຳວ່າບໍ່ໄດ້ຊ່ອຍ ຊ່ອຍກະມາເລັກມານ້ອຍໄປພີ່ນ້ອງເອີຍ ສ່ຳວ່າບໍ່ໄດ້ຊ່ອຍຊະ. ເປັນສີມືພໍ່ພີ່ນ້ອງເນາະ. ນັບຕັ້ງແຕ່ເຮັດໂຕນີ້ ແລ້ວກໍເຮັດໂຕຫ້ອງນ້ຳ ທຸກຢ່າງພີ່ນ້ອງເນາະ. ປະມານນີ້ ຍັງບໍ່ໄດ້ເຄີຍໃຊ້ຈັກເທື່ອເລີຍນ້ອງພັດໄຊນີ້ ແຕ່ວ່າພໍ່ແມ່ອາດຈະເຄີຍແລ້ວຈັກ ແຕ່ນ້ອງພັດໄຊຍັງບໍ່ໄດ້ເຂົ້າຈັກເທື່ອ. ມີຖັງນ້ຳຂ້າງໃນພີ່ນ້ອງເນາະ ຕິດກະໂຫຼຕິດຫຍັງຂ້າງໃນ. ນ້ຳກໍໃຊ້ນ້ຳປະປາ ສີໄມ້ລາຍມື ລາວຕິດກະໂຫຼເອງລາວ ພີ່ນ້ອງ ເປັນຈັ່ງໃດ? ງາມຢູ່ບໍ່ພີ່ນ້ອງເນາະ. ຂໍອະນຸຍາດເດີພີ່ນ້ອງເດີ ອະນຸຍາດຖ່າຍຊ່ວງ. ໂອ້ ມີອັນ ຫອຍຊອກຫອຍເຄື່ອງຂ້າງໃນເດ້ພີ່ນ້ອງເນາະ. ນີ້ປະມານນີ້ເນາະ. ຜ່ານຢູ່ບໍ່ພີ່ນ້ອງເອີຍ? ແຕ່ວ່າບໍ່ໄດ້ເຮັດກວ້າງເນາະ ເຮັດພໍໄດ້ເຂົ້າຊື່ໆ. ບໍ່ໄດ້ເຮັດກວ້າງ ເຮັດນ້ອຍໆ. ໂອເຄ ຮຶບ ຮຶບ ຮຶບ. ໂອເຄ ນີ້ ສົມມຸດວ່າບາດຖົມດິນກໍຖົມຂຶ້ນມາພີ້ແຫຼະພີ່ນ້ອງເນາະ. ຄືວ່າພີ້ນະ ໜ້າຈະພຽງພີ້ແຫຼະ ພຽງຫ້ອງນ້ຳເລີຍບໍ່ຈັກ ເຜີໆ. ກໍຖ້າເບິ່ງກ່ອນພີ່ນ້ອງ ແຕ່ວ່າເພິ່ນວ່າຖົມຂຶ້ນສູງເຕີບ ວິດໜ້າທາງພຸ້ນແຫຼະເນາະ. ເອົາ ກາບທັກທາຍສະບາຍດີເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ. ໂອ້ຍ ຜົມກໍໄດ້ ບໍ່ຊິໝ່ອງຊິບ່ອນ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ແລະກໍຢູ່ທາງຕ່າງປະເທດ ພີ່ນ້ອງເອີຍ ກໍຍິນດີຕ້ອນຮັບເຂົ້າສູ່ຊ່ອງໄຊກົກໄຊບຸນອີກແລ້ວເນາະ. ເອົາ ພົບພໍ້ກັນກັບນ້ອງພັດໄຊ ຊ່ວງບັນຍາກາດຄ້ອຍຄ່ຳລົງແລງ ພີ່ນ້ອງເອີຍ. ໃນມື້ນີ້ເນາະ ນ້ອງພັດໄຊກະບໍ່ໄດ້ໄປທາງໃດພີ່ນ້ອງເອີຍ ແລ່ນພຸ້ນແລ່ນພີ້ ແລ່ນພຸ້ນແລ່ນພີ້ ແລ່ນໄປແລ່ນມາ ໂພດຄ່ຳພີ່ນ້ອງເນາະ. ຊິຂຶ້ນໄປເບິ່ງວຽກເບິ່ງງານເຮືອນຊານນ້ອງນ້ອຍກໍບໍ່ໄດ້ຂຶ້ນເລີຍພີ່ນ້ອງເອີຍ. ກໍເບິ່ງພຸ້ນແຫຼະພີ່ນ້ອງເນາະ ປະມານບໍ່ມື້ອື່ນກໍມື້ຮືຊິຂຶ້ນໄປຢູ່ ເພາະວ່າວັນອາທິດນີ້ນ້ອງພັດໄຊກໍອາດຈະໄດ້ຂ້າມໄປຂອນແກ່ນອີກພີ່ນ້ອງເອີຍເນາະ. ກໍດຽວເບິ່ງຕົວຈິງພີ່ນ້ອງ ດຽວໄດ້ຊິແຈ້ງບອກໃຫ້ພີ່ນ້ອງ FC ນຳກັນພີ່ນ້ອງເນາະ. ຈັກໜ້ອຍກໍຊິໄປລ້າງຖ້ວຍລ້າງຫຍັງຊ່ອຍນ້ອງຊາຍກ່ອນພີ່ນ້ອງເນາະ. ນີ້ຫ້ອງນ້ຳ ຫ້ອງນ້ຳພໍ່ນ້ອງພັດໄຊ ຊົງປະມານນີ້ພີ່ນ້ອງເອີຍ. ໄມ້ນີ້ກໍເປັນໂຕເກົ່າ ໄມ້ຂອງເກົ່າ ແບບວ່າເຮົາມ້າງເອົາຫຍັງອອກມາແຕ່ເຮືອນແຕ່ຊານ ແຕ່ຖຽງໄຮ່ຖຽງນາ ແລ້ວເກັບມາເຮັດຫ້ອງນ້ຳພີ່ນ້ອງເນາະ. ສັງກະສີກໍໂຕເກົ່າ ມີແຕ່ຂອງເກົ່າເບິດພຸ້ນ. ເຫັນບໍ່ ຮົ່ວເປັນຮູຢູ່ພີ່ນ້ອງເອີຍ. ສັງກະສີນີ້ມ້າງຈາກເຮືອນບໍ່? ມ້າງຈາກເຮືອນແຕ່ກີ້ ປະມານນີ້ພີ່ນ້ອງເນາະ. ກະບໍ່ ຕັ້ງແຕ່ແລ້ວກໍບໍ່ໄດ້ດຽດໃຫ້ພີ່ນ້ອງເບິ່ງເລີຍ ກໍແລ້ວດົນແລ້ວພີ່ນ້ອງເອີຍເນາະ. ແລ້ວແຕ່ດົນແລ້ວ. ຖືວ່າລົດຄັນນີ້ກໍເອົາໄປແປງແລ້ວພີ່ນ້ອງ. ແປງຮຽບຮ້ອຍ ກໍຂີ່ໄດ້ປົກກະຕິເນາະ. ເບິດລ້ານປາຍນີ້ແຫຼະພີ່ນ້ອງເອີຍ ບໍ່ຈື່ ດຽວຈັກມື້ຊິລ້າງໃຫ້ເພິ່ນກ່ອນ ຂີ້ຕົມແທ້ຂີ້ຕົມວ່າ. ເສັດແລ້ວ ດຽວລົດໃນເຮືອນກັບຜູ້ລະຄັນເລີຍ. ອັນນີ້ຄັນແມ່ ອັນນັ້ນຄັນນ້ອງຊາຍ ອັນນັ້ນຂອງນ້ອງພັດໄຊ. ອັນນີ້ນີ້ລົດພໍ່ພີ່ນ້ອງເນາະ ລົດພາຫາເງິນຫາຄຳ ລົດພໍ່ນ້ອງພັດໄຊພີ່ນ້ອງເນາະ ທີ່ວ່າເພິ່ນໃຊ້ລົງຕະຫຼາດແຕ່ລະມື້ຫັ້ນແຫຼະ. ວ່າຢາກຊື້ອັນນັ້ນນະພີ່ນ້ອງເນາະ ເປັນສາມລໍ້ຫັ້ນນະ ເພິ່ນເອີ້ນແບບລົດໄຟຟ້າບໍ່ ລົດໄຟຟ້າແບບວ່າມັນເປັນສາມລໍ້ຫັ້ນນະພີ່ນ້ອງເນາະ. ໃຫ້ເພິ່ນວ່າອັນນັ້ນ ອັນນີ້ກັບເວລາຕາກຝົນເປັນຈັ່ງໃດ. ຊິໄປຊື້ຢາບໍ່? ອັນນີ້ກໍຂາຍເຄື່ອງຢູ່ພີ່ນ້ອງເນາະ. ນ້ອງໄຊກໍຂາຍເຄື່ອງພີ່ນ້ອງ ກັບມາຂາຍເຄື່ອງຄືເກົ່າ. ໄດ້ຂາຍດີຢູ່ບໍ່? ຂາຍດີຢູ່. ຢ່າງໃດ ເຂົ້າເດ້ບໍ່ເອົາບໍ່? ບິກເບິ່ງເດ້ ໄຂ່ຈິວ ສິນພະໄດ້ພີ່ນ້ອງເອີຍນີ້. ເທົ່າໃດ? ຖ້ວຍລະ 30. ສອງຖ້ວຍເນາະ. ມີແຕ່ເຝີເນາະ. ມີແຕ່ເຂົ້າປຽກສອງຖ້ວຍ 60 ພັນ 60 ພັນເງິນ. ນີ້ເອົາໃໝ່ພີ້ກໍໄດ້ ນ້ຳຫັ້ນມັນມີນ້ຳກ້ອນ ມາບີບເອົາໂລດນີ້ ແລ້ວກໍຈະໃສ່ນ້ຳກ້ອນນີ້ໂລດ ໄດ້. ໂອ້ຍ ກ້ອນໄປຕັກເອົາໂລດ. ອ່ະ ເງິນທອນ ເອົາຫຍັງ ຂອບໃຈຫຼາຍໆ. ໃສ່ນ້ຳກ້ອນບໍ່? ກ້ອນໃນກະຕິກເດີ. ເອົາຫຍັງນໍ? ຈ່າຍໃຫ້ເດີ. ເອົາຫຍັງ? ກິນຂອງກິນນີ້ນະ. ຮະ? ຕຳໝາກຖົ່ວກໍມີບໍ່? ຕຳໝາກຖົ່ວມີ. ຕຳນີ້ ກໍມີ. ໂດຍ ໂດຍ ກໍມີ. ຕຳໝາກຫຸ່ງ ຖົ່ວບັກແຕງ. ຕຳໝາກຖົ່ວຈອກໜຶ່ງ ຕຳໝາກຖົ່ວຈອກໜຶ່ງ ຕຳໝາກຖົ່ວຄົກໜຶ່ງເນາະ. ໂອເຄ. ຮ້ານອາຫານແລ້ວມີທຸກຢ່າງ. ອັນນີ້ 10 ພັນ. ເຂົ້າໜຽວເນາະ. ກັບມາກໍຂາຍເຄື່ອງຄືເກົ່າ ພີ່ນ້ອງເອີຍເນາະ. ຄະແນນຢູ່ຂອນແກ່ນຕໍ່ ຢູ່ຂອນແກ່ນຕໍ່ກະຊິໄດ້ພັກນອນສະບາຍຢູ່ແລ້ວສ່ຳນີ້ກະເນາະ ເພື່ອຖ້າເພິ່ນນັ້ນ ມື້ເພິ່ນເປີດ ພີ່ນ້ອງເອີຍ. ກັບມາພໍໄດ້ຫາເງິນ ຕຳໝາກແຕງກໍພໍດີແຊບ ພໍໄດ້ຫາເງິນຫາຄຳຕື່ມກັນ 1,000 2,000 ກໍພໍໄດ້ຄ່າລົດ ພີ່ນ້ອງເອີຍ ໄດ້ຄ່ານ້ຳມັນລົດ. ເບິ່ງນ້ອງຊາຍກ່ອນ ເພິ່ນເຮັດຢູ່ໃສ ທາງຫຼັງ ພີ່ນ້ອງເອີຍເນາະ. ຫ້ອງຄົວກໍຢາກຄົກໆແດ່ເດີ ພີ່ນ້ອງເດີເນາະ ມັນຢາກເຈາະ ພີ່ນ້ອງເອີຍ. ວ່າຍັງໂຮມເງິນເກັບເງິນ ທີແລກວ່າ ຄັນແມ່ບໍ່ປາດ ຊິໄປເຮັດຮ້ານໃໝ່ ພີ່ນ້ອງເນາະ ໄປເຮັດຖົມດິນ ແລ້ວຊິຢາກເຮັດຮ້ານໃໝ່ເປັນຂອງຕົວເອງ. ອັນນີ້ນີ້ຄືເຊົ່າເພິ່ນ ພີ່ນ້ອງເນາະ ສຳລັບຄົນທີ່ຍັງບໍ່ທັນຮູ້ ພີ່ນ້ອງເນາະ. ໂດຍ ປະມານນັ້ນ ນ້ອງຊາຍກໍມາລ້າງຖ້ວຍ ພີ່ນ້ອງເນາະ ທຸກມື້ເລີຍແຫຼະ ນ້ອງຊາຍກໍໄດ້ມາລ້າງຊ່ອຍພໍ່ຊ່ອຍແມ່ ພີ່ນ້ອງເອີຍ. ເອົາ ເປີດພັດລົມກ່ອນ. ອັນນີ້ນີ້ແມ່ນນ້ອງຊາຍແທ້ໆຂອງນ້ອງບັດໄຊເລີຍເນາະ ຜູ້ໃດທີ່ຍັງບໍ່ທັນຮູ້ ສະບາຍດີເດີ. ສະບາຍດີ. ລ້າງໂລດ ລ້າງໂລດ. ເປັນນ້ອງຊາຍຫຼ້າຂອງນ້ອງບັດໄຊແຫຼະ ຜູ້ຕິດກັນກັບນ້ອງບັດໄຊ ນ້ອງບັດໄຊ ແລ້ວກໍຜູ້ນີ້. ລ້າງດີໆ ເສື້ອປຽກ ເບິ່ງ ເບິ່ງ ລ້າງໃຫ້ຕົກເດີ. ບໍ່ຕົກກໍມັນໜີບຄັກຢູ່. ລ້າງ ລ້າງ ລ້າງ. ໂອ້ຍ ລ້າງຜູ້ດຽວຢູ່ໄດ໋ ພີ່ນ້ອງເນາະ ບໍ່ໄດ້ຊວນ. ແຕ່ກີ້ເນາະ ຕອນຍັງນ້ອຍນີ້ ຄັນນ້ອງບໍ່ມາກໍບໍ່ມາ ແຕ່ກີ້ນີ້. ດຽວນີ້ ໂອ້ຍ ໃຫຍ່ກໍສະບາຍຢູ່ ພີ່ນ້ອງເອີຍເນາະ. ເພິ່ນນີ້ແຫຼະມາລ້າງຖ້ວຍລ້າງບ່ວງແຕ່ລະມື້ກໍໄດ້. ຖອດກ່ອນໄດ້ບໍ່ໝວກ? ມັນບໍ່ຢາກເຫັນໜ້າ. ມັນຍາວ. ຍາວກໍຕັດເລີຍ. ມາຊິຖອດອອກມາ ຖອດກ່ອນໄດ້. ໂອເຄ ດຽວ ໄດ້ຢູ່ ໄດ້ຢູ່. ຢ່າມັນ ຜົມກໍຈັກເດືອນແລ້ວບໍ່ໄດ້ຕັດນະ? ຕັ້ງແຕ່ພັກໂຮງຮຽນ. ຕັ້ງແຕ່ພັກໂຮງຮຽນ. ແມ່ນ 2 ເດືອນ 3 ເດືອນ 2 ເດືອນເນາະ ເດືອນປາຍ. ຜູ້ໃດທີ່ຍັງບໍ່ທັນຮູ້ ພີ່ນ້ອງເອີຍ ນ້ອງຊາຍແທ້ໆນີ້ແຫຼະ. ຕອນນີ້ຈັກປີແລ້ວ? 14 ປີນີ້. 14 ປີນີ້. ຮຽນ ມ.ໃດ? ມ.3 ປີນີ້. ຮຽນ ມ.3 ພີ່ນ້ອງເອີຍ ກຳລັງຊິເລີ່ມເປັນຜູ້ບ່າວນະ ກຳລັງໃຫຍ່. ບໍ່ໄດ້ໄປຫຼິ້ນກາງຄ່ຳກາງຄືນໃດ໋ ພີ່ນ້ອງເອີຍ. ຄືນ້ອງບັດໄຊຊ່ວງ ມ.1 ມ.3 ຊ່ວງຮຽນນີ້ວ່າຊັ້ນຊະ ຊ່ວງຮຽນນີ້ ນ້ອງບັດໄຊກັບນ້ອງຜູ້ຊາຍຜູ້ໜຶ່ງແຫຼະ ຂີ້ດື້ ຂີ້ດື້ ແລ້ວກະກາງຄ່ຳກາງຄືນນີ້ໄປເລາະຫຼິ້ນ ໄປຫຼິ້ນນຳໝູ່ນຳພວກ. ແຕ່ວ່ານ້ອງຊາຍນີ້ກໍຍອມຮັບຢູ່ເນາະ ບໍ່ໄປຫຼິ້ນກາງຄືນ ແລ້ວກໍບໍ່ໄປຫຼິ້ນນຳໝູ່ອີກ. ບໍ່ມີໝູ່ບໍ່ ຄືບໍ່ເຫັນໄປຫຼິ້ນ? ມັນບໍ່ຢາກໄປຫຼິ້ນ ຢາກຢູ່ແຕ່ເຮືອນ. ຢາກຢູ່ແຕ່ເຮືອນ? ແມ່ນ ບໍ່ມັກ ບໍ່ມັກທ່ຽວ. ຖ້າໄປທ່ຽວແບບນອກເມືອງນີ້ໄປຢູ່. ຄັນມີໂອກາດຢາກໄປທ່ຽວນອກເມືອງ ແລ້ວຢາກໄປ. ແມ່ນ. ແຕ່ວ່າໄປທ່ຽວອັນບ່ອນງາມໆນະ. ແມ່ນ. ຄັນນັ້ນໄປຫຼິ້ນນຳໝູ່ແລ້ວບໍ່ຢາກໄປ. ຄືນ້ອງບັດໄຊນີ້ຕິດໝູ່ ພີ່ນ້ອງເອີຍ ຍອມຮັບວ່າຕິດໝູ່ຕອນຍັງນ້ອຍນີ້ ແຕ່ວ່າດຽວນີ້ກໍເຊົາແລ້ວ. ເລີ່ມບໍ່ຕິດໝູ່ກະ 2-3 ປີມາ ຊ່ວງຮຽນຈົບນີ້ ເຮົາກໍເລີ່ມຫ່າງ ເລີ່ມ ໃຜກໍມີເລີ່ມພາລະກັນ ເປັນຈັ່ງໃດ? ເຮັດອີ່ຫຍັງແຕ່ຢູ່ເຮືອນແຕ່ລະມື້ຊະ? ປັດເຮືອນ ແລ້ວກະຖ້າມີຖ້ວຍກະລ້າງ ແລ້ວກະຊັກເຄື່ອງ. ແລ້ວກະບາງທີຖູເຮືອນນຳ. ຖູເຮືອນພ້ອມ? ແມ່ນ. ແຕ່ ກີ້ກໍເປັນວຽກນ້ອງບັດໄຊແຫຼະພີ່ນ້ອງເອີຍ ຄືປັດຖ້ວຍລ້າງຖ້ວຍ ປັດຖ້ວຍ ປັດເຮືອນ ລ້າງຖ້ວຍ ຊັກເຄື່ອງໃຫ້ພໍ່ໃຫ້ແມ່ນີ້ ນ້ອງບັດໄຊເຮັດເບິດແຕ່ກີ້. ດຽວນີ້ກໍນ້ອງຊາຍໃຫຍ່ ຖືວ່າສານຕໍ່ນ້ອງບັດໄຊນະ ນ້ອງບັດໄຊກໍສະບາຍຂຶ້ນແດ່ພີ່ນ້ອງເອີຍ. ດຶງໄປ ດຶງໄປ ມັນຈັ່ງໃກ້ ດຶງໄປ ລະວັງມັນແຕກ ມັນຕົກແຕກເດ້. ເຮັດດີໆ ມັນຊິແຕກ. ສຳພາດນີ້ເລີຍໄດ໋ພີ່ນ້ອງເນາະ. ລ້າງຖ້ວຍໃຫ້ເພິ່ນ ກໍເລີຍຖາມເພິ່ນກ່ອນໜ້ອຍໜຶ່ງ. ບາງຄົນກໍຍັງບໍ່ທັນຮູ້ວ່ານັ້ນເນາະ. ຍອມຮັບຢູ່ເນາະ ບັດໄຊກໍມີເວລາເຮັດວຽກເຮັດງານແບບເຕັມທີ່ແດ່ນະພີ່ນ້ອງເອີຍ. ແບບເຮົາຫາເງິນເຮົາກະບໍ່ໄດ້ກັງວົນວ່າ ຕື່ນເຊົ້າມາຕ້ອງຊັກເຄື່ອງແລ້ວຈັ່ງໄປເຮັດວຽກເຮັດງານ ແຕ່ກະຟ້າວມາໄວ ຟ້າວມາມ້ຽນເຮືອນມ້ຽນຊານ ຟ້າວມາຊັກເຄື່ອງແຕ່ລະມື້ ແຕ່ກີ້ຫັ້ນນະ. ແຕ່ວ່າດຽວນີ້ນີ້ກະໃຫ້ນ້ອງຊາຍເນາະ ມອບໃຫ້ນ້ອງຊາຍທຸກຢ່າງເລີຍແຫຼະ. ກະສຳວ່າເພິ່ນເຮັດທຸກຢ່າງໃນເຮືອນກະໄດ້ ເຮືອນກະເຫັນເພິ່ນຖູຢູ່ພີ່ນ້ອງເນາະ ຖູຕື່ນແຕ່ເຊົ້າ ຕື່ນແຕ່ເຊົ້າຖູ ມື້ໃດເພິ່ນອັນນັ້ນກະຖູພີ່ນ້ອງເນາະ ມັນເປື້ອນແຮງໆ. ຈັກທິດຖູເທື່ອໜຶ່ງ? ບາງມື້ກະສອງມື້ລຽນ. ສອງມື້ລຽນ. ບໍ່ຕ້ອງຖູອັນນັ້ນກະໄດ້ ປະມານບາງມື້ຄັນມັນເປື້ອນນະ. ໃຊ້ບໍ່ໄດ້ບອກເພິ່ນເດ້ພີ່ນ້ອງ ເພື່ອບໍ່ໄດ້ຖາມ ເພິ່ນເຮັດເອງເລີຍນະ ລ້າງຖ້ວຍລ້າງຫຍັງຢູ່ເຮືອນຢູ່ຊານກະ ຊັກເຄື່ອງຊັກຫຍັງກະໄດ້. ເຮືອນນະປະມານທິດລະເທື່ອກະໄດ້ ຫຼືວ່າທິດໜຶ່ງສອງເທື່ອຈັ່ງຖູ. ຄັນມັນເປື້ອນແຮງໆ ແລ້ວບ່ອນໃດແຫຼະກະຖູ. ຄັນເຮົາຖູດຸມັນກະ ຖາມວ່າດີບໍ່ ມັນກະດີຄັນຖູດຸ ແຕ່ວ່າມັນກະເມື່ອຍຫັ້ນແຫຼະ. ຄັນວ່າເຮັດໄດ້ກະດີ ຖູທຸກມື້ກະໄດ້. ນ້ອງບັດໄຊ ຕອນຊ່ວງບັດໄຊກະຍັງ ໂອ້ຍ ເມື່ອຍເດ້ພີ່ນ້ອງ ເຮັດວຽກເຮືອນນີ້ກະບໍ່ແມ່ນວ່າບໍ່ເມື່ອຍ. ວ່ານ້ອງບັດໄຊກະໃຫ້ນ້ອງເພິ່ນເຮັດວຽກແທນ ກະບາງເດືອນກະໃຫ້ ບາງເດືອນກະບໍ່ໄດ້ໃຫ້ພີ່ນ້ອງເອີຍ. ບາງເດືອນໄດ້ເງິນເດືອນຫຼາຍແດ່ ຫາເງິນໄດ້ແດ່ກະໃຫ້ເພິ່ນພໍໄດ້ອັນໄວ້ຊື້ນັ້ນຊື້ນີ້. ເງິນໃນໃຫ້ເດືອນ ເດືອນນະ ເອົາໄປຫຍັງ? ເອົາໄວ້ເກັບ. ເກັບ? ແມ່ນ. ເກັບໄວ້ເຮັດຫຍັງ? ໂຮມນີ້? ແມ່ນໆ. ໃຫ້ແຕ່ລະເດືອນບໍ່ໄດ້ຊື້ຫຍັງບໍ່? ກະມີແຕ່ໂຮມ. ມີຢູ່. ແຕ່ສ່ວນຫຼາຍໂຮມບໍ່? ແມ່ນ. ໂຮມເງິນເຮັດຫຍັງ? ຢາກໄດ້ເມຍ? ໂຮມເຮັດຫຍັງຊະ? ເອົາໄວ້ຊື້ຄອມ ຫຼືໂນ້ດບຸກ. ຢາກໄດ້ຄອມ? ແມ່ນ. ເອົາມາເຮັດຫຍັງຄອມ? ເອົາມາຮຽນ ເພາະວ່າໃຊ້ມືຖືແລ້ວມັນເຮັດຫຍັງກໍຍາກຫັ້ນນະ. ໃຊ້ມືຖືມັນຫຼິ້ນບໍ່ຄັກ. ແມ່ນ. ມັນຈະເຮັດຫຍັງຊະແຕ່ລະເທື່ອໃຊ້ມືຖື ຫຼິ້ນເກມນີ້ຄືວ່າເຮັດຫຍັງ? ບາງທີກໍເປີດຢູທູບ ແລ້ວກໍຮຽນອັງກິດ. ຮຽນອັງກິດໃນຢູທູບ? ແມ່ນ. ວ່າໄງ ກໍຮຽນພາສາ ຮຽນພາສາ ເພາະວ່ານ້ອງຊາຍຂອງນ້ອງບັດໄຊນີ້ ເປັນຄົນທີ່ວ່າມັກອ່ານໜັງສື ໄປຢູ່ເຮືອນກໍບໍ່ແມ່ນວ່າເພິ່ນນອນຫຼິ້ນເກມຢູ່ລ້າໆເດ້ພີ່ນ້ອງເນາະ. ແຕ່ລະມື້ ຄືວ່າ ເວົ້າງ່າຍໆ ກໍເປັນຄົນແບບມີອີ່ຫຍັງເພິ່ນເອີ້ນພີ່ນ້ອງ ແບບວ່າອີ່ຫຍັງ ເອີ້ນຫຍັງນໍ ແບບເວົ້າບໍ່ເປັນ. ມັກສຶກສາບໍ່? ຮະ? ມັກສຶກສາ. ມັກສຶກສາ ແລ້ວກໍມີອັນນັ້ນນະ ເວົ້າຄິດບໍ່ອອກພີ່ນ້ອງເອີຍ. ຮຽນຮູ້ ແບບວ່າ ໂອ້ຍ ເວົ້າບໍ່ເປັນພີ່ນ້ອງ. ແບບວ່າຝຶກຕົວເອງຫັ້ນນະ ບໍ່ແມ່ນວ່າເພິ່ນຢູ່ເຮືອນ ບໍ່ແມ່ນເພິ່ນຫຼິ້ນແຕ່ເກມໃດ ພັດທະນາຕົວເອງນີ້ແຫຼະ. ແບບວ່າຊອກຮູ້ ຊອກຮຽນຮູ້ສິ່ງໃໝ່ໆ. ຄືຄະແນນທຽບໃສ່ນ້ອງບັດໄຊກໍຕ່າງກັນຢູ່ເນາະ ຄົນລະຄົນເລີຍ. ຄືນ້ອງຊາຍນີ້ເພິ່ນກໍມັກອ່ານໜັງສື ມັກຮຽນໜັງສືນັ້ນນີ້ ມັກຮຽນຮູ້ ແຕ່ວ່ານ້ອງບັດໄຊນີ້ມັກຫຼິ້ນ ຕອນຍັງນ້ອຍນີ້ກໍໄດ້. ແລ້ວກໍເປັນຄົນຮັກສາຕົວເອງພີ່ນ້ອງເນາະ ກໍຊິຕ່າງກັນຫຼາຍກັບນ້ອງບັດໄຊ. ເບິ່ງຈາກໜ້າຕາກໍຮູ້ ສິວກໍບໍ່ໄດ້ມີເລີຍພີ່ນ້ອງເອີຍ. ເອົາຫຍັງບໍ່? ເຂົ້າໜຽວກໍມີເດີ. ສິວໜ້າບໍ່ໄດ້ມີສິວພຸ້ນ. ຕອນນັ້ນຊ່ວງໜຶ່ງຫາ ຕຸ້ຍ ຕຸ້ຍ ປະມານປີກ່ອນນະ ຕຸ້ຍ ພີ່ນ້ອງເນາະ. ນ້ອງບັດໄຊຊິເອົາຮູບໃຫ້ເບິ່ງ ມີຢູ່ ດຽວຊິຂຶ້ນຮູບໃຫ້ເບິ່ງ ຈາກເມື່ອກ່ອນກັບຕອນນີ້ນີ້ ເວົ້າງ່າຍໆ ກໍເພິ່ນດູແລຕົວເອງນະ ພີ່ນ້ອງເອີຍ. ຄຸມອາຫານ ເຜັດກໍບໍ່ໄດ້ກິນບໍ່? ບໍ່. ເຜັດກໍບໍ່ກິນ ເຄັມກໍບໍ່ກິນ. ກິນໜ້ອຍໜຶ່ງເຄັມ ໃສ່ໄຂ່. ໄດ້ຢູ່. ແມ່ນ. ແຕ່ວ່າເຜັດນີ້ບໍ່ກິນເລີຍ? ບໍ່ ບໍ່. ຫຼາຍຢ່າງນະ ແບບເພິ່ນຄຸມໄດ້ອີ່ຫຼີ ພີ່ນ້ອງ. ນ້ອງບັດໄຊກໍຍອມຮັບວ່າຄຸມໄດ້ ເດັກນ້ອຍ 13 ປີ ແບບວ່າດູແລຕົວເອງ ແບບ ອັນນີ້ບໍ່ແມ່ນວ່າຍ້ອງນ້ອງຊາຍເດ້ ພີ່ນ້ອງເອີຍ ເວົ້າຄວາມຈິງ ພີ່ນ້ອງເນາະ. ແບບເພິ່ນດູແລຕົວເອງ ເບິ່ງຕົວເອງແບບຄະລຳວ່າຊັ້ນຊະ ຄະລຳທຸກຢ່າງ ແບບຫວານນີ້ກໍບໍ່ກິນເນາະ. ບໍ່. ຫວານນີ້ບໍ່ກິນ. ຂະໜົມກໍບໍ່ກິນ. ຂະໜົມກໍບໍ່ກິນເລີຍ ຂະໜົມນີ້ບໍ່ກິນເລີຍໄດ໋ ພີ່ນ້ອງເອີຍ. ມັນກໍບໍ່ໄດ້ກິນ ເປັບຊີກໍບໍ່ກິນ ເວົ້າງ່າຍໆ ກໍແບບກິນແຕ່ແນວມີປະໂຫຍດເນາະ. ແມ່ນ. ແຕ່ເພິ່ນຊິຮູ້ດອກ ເພາະວ່າເພິ່ນເປັນຄົນແບບ ເຄື່ອງດື່ມບໍ່ກິນເລີຍ. ແບບເປັນຄົນ ເປັນເດັກນ້ອຍຄົນໜຶ່ງທີ່ແບບວ່າ 13 ປີ ຄະລຳ ພີ່ນ້ອງເນາະ ແບບຄະລຳຄືວ່າປະຕິບັດກັບຕົວເອງໄດ້ຫັ້ນນະ ພີ່ນ້ອງເນາະ ແບບຄວບຄຸມອາຫານການກິນໄດ້. ຄະແນນວ່າ ຄະແນນມັນຄົນຄຸມບໍ່ໄດ້ນີ້ ຈັ່ງຕຸ້ຍຄືພໍ່ ເພາະວ່າແຕ່ກີ້ຫາຈົນຢາກສ່ຳພໍ່ ພີ່ນ້ອງເອີຍ. ຕອນ 12 11 12 ປີນະ ນ້ອງບັດໄຊມີຮູບ ດຽວຊິເອົາຂຶ້ນໃຫ້ເບິ່ງດອກ ພີ່ນ້ອງ ວ່າຕ່າງກັນຫຼາຍບໍ່. ອັນນີ້ນີ້ ຕອນນີ້ນີ້ຈ່ອຍແລ້ວໄດ໋ ຕອນນີ້ນີ້ ຕອນຊ່ວງຫວ່າງເດືອນ 1 ຫາຍັງຕຸ້ຍຢູ່ ຊ່ວງເດືອນ 1 ຫາໄປດອງເອື້ອຍ. ນ້ອງບັດໄຊມີຮູບຄູ່ກັບເພິ່ນ ດຽວເອົາຂຶ້ນໃຫ້ເບິ່ງ ພີ່ນ້ອງເອີຍ ຕ່າງກັນແຮງ. ໂຮມເງິນຢາກໄດ້ຄອມ. ແມ່ນ. ໄດ້ເທົ່າໃດແລ້ວໂຮມ? ຊິຮອດ 3 ລ້ານແລ້ວ. ຊິຮອດ 3 ລ້ານແລ້ວ. ແມ່ນ. ໂອ້ 3 ລ້ານໄວເດີ ເມື່ອລ້ານປາຍນີ້ ນັບເງິນ. ແມ່ນລັກເງິນແມ່ບໍ່ຈັກ. ແຕ່ວ່ານັບເງິນບໍ່ເປັນ ຄືຊິໄວແທ້. ແມ່ນລັກເງິນແມ່ບໍ່? ຂາຍເຄື່ອງໃສ່ແມ່ເດີ ລັກເງິນແມ່ບໍ່ຈັກ. ຫາກໍໄດ້ລ້ານດຽວ ແຕ່ວ່າລ້ານປາຍ ມານີ້ 2 ລ້ານເລີຍ. ແມ່ໄປໄທ ແມ່ໄປໄທມື້ດຽວນີ້ໄດ້ຮອດ 3 ລ້ານ. ເງິນເຫຼືອຈາກລູກຄ້າໃຫ້ແຫຼະ ບໍ່ຢາກນັ່ງແລ້ວ ກິນເຂົ້າແລ້ວນັ້ນ. ນັບປ້າເອົາໃຫ້. ປ້າຫຍັງ? ເອົາໆ ກະເວົ້າງ່າຍໆ ກະຄືເພິ່ນໂຮມເງິນ ເພິ່ນຢາກໄດ້ຄອມ ເພິ່ນກະບອກນ້ອງບັດໄຊແຕ່ເປັນປີແລ້ວແຫຼະ ພີ່ນ້ອງເນາະ. ແຕ່ວ່ານ້ອງບັດໄຊກະຫາເງິນຫາຄຳກະບໍ່ໄດ້ ພີ່ນ້ອງເອີຍ. ກະຢາກຊື້ໃຫ້ນ້ອງຢູ່ ແຕ່ວ່າເຮົາກະພໍແຕ່ໄດ້ຢູ່ໄດ້ກິນແຕ່ລະມື້ກະໄດ້ ນ້ອງບັດໄຊກະເລີຍວ່າໃຫ້ເປັນເດືອນ ໃຫ້ເພິ່ນໂຮມເອົາເອງ ພີ່ນ້ອງເອີຍ. ໃຫ້ເພິ່ນໂຮມເອົາແຕ່ລະເດືອນ ກະບໍ່ໄດ້ຫຼາຍດອກ ແລ້ວແຕ່ເດືອນນ້ອງບັດໄຊໄດ້ ກະບາງເທື່ອກະ 1000 ບາດ ບາງເທື່ອກະ 500 ບາດ. ແຕ່ວ່າ 2 ເດືອນແລ້ວບໍ່ໄດ້ໃຫ້ເພິ່ນນີ້. ກະຫຼາຍຢ່າງຫັ້ນແຫຼະ ພີ່ນ້ອງເນາະ ນ້ອງບັດໄຊກະໄດ້ ເພາະເຮົາກະເລີ່ມມາເປັນຜູ້ໃຫຍ່ ພາລະກະເລີ່ມຫຼາຍແຫຼະ ເຮົານີ້ກະເນາະ. ຢາກໄດ້ຄອມ ເພິ່ນຢາກໄດ້ຄອມມາຮຽນວ່າຊັ້ນຊະເນາະ. ແມ່ນ. ລ້າງຖ້ວຍ ອັນ ໄດ້ຈັກພາສາແລ້ວຕອນນີ້ນະ? ພໍແບບຮຽນຈັກພາສາ? ຮຽນບໍ່? ກຳລັງຮຽນພາສາເກົາຫຼີ ແລ້ວກະຣັດເຊຍ ແລ້ວກະອັງກິດ. ພາສາອັງກິດນີ້ຕ້ອງຮຽນໄດ້ກ່ອນ. ພາສາອັງກິດນີ້ຕ້ອງເປັນຫຼັກ. ແມ່ນ. ຮຽນສາມພາສາບໍ່ຕອນນີ້? ແມ່ນ. ຣັດເຊຍ ເກົາຫຼີ ອັງກິດ. ແມ່ນ. ສາມພາສາ ພີ່ນ້ອງ. ໂອ້ ຂະໜາດນ້ອງພັດໄຊນີ້ບໍ່ແມ່ນຕ້ອງເວົ້າດອກ ໂງ່ ພີ່ນ້ອງເນາະ. A ຮອດ Z ກໍຍັງຈົບ ມ.7 ຈັ່ງອ່ານເປັນ ພີ່ນ້ອງເອີຍ. ອັນນີ້ພໍແບບ ເພິ່ນພໍອ່ານນະ ໂອເຄ ໄດ້ເນາະ ໄດ້ບາງຄຳບໍ່ ໂອເຄ? ພື້ນຖານນີ້ແຫຼະ. ກິນເຂົ້າ ພາສາອັງກິດເພິ່ນວ່າແນວໃດ? Eat rice. ກິນນ້ຳ. Eat water ນີ້ແຫຼະ. ເຮົາກໍຝຶກແຕ່ງປະໂຫຍກ. ອາດຈະເວົ້າຜິດນີ້. ກໍບໍ່ເປັນຫຍັງ ກໍຄ່ອຍຮຽນຮູ້ໄປຫັ້ນແຫຼະເນາະ. ອັນນີ້ນີ້ຄືຮຽນເອງແມ່ນບໍ່? ຮຽນໃນໂທລະສັບ? ແມ່ນ. ເພາະວ່າເພິ່ນກໍບອກນ້ອງບັດໄຊວ່າປີນີ້ນີ້ ເພິ່ນຢາກໄປຮຽນອັນເພີ່ມ ພີ່ນ້ອງເນາະ ໄປຮຽນເພີ່ມອັງກິດ ເພິ່ນວ່າ. ເພິ່ນຖາມນ້ອງວັດໄຊວ່າມີບ່ອນໃດທີ່ແບບເພິ່ນສອນບໍ່ ກະມີຢູ່ພີ່ນ້ອງເນາະ ກະພຸ້ນແຫຼະ ເປີດເທີມ ເປີດໂຮງຮຽນນີ້ແຫຼະ ເດືອນ 9 ພ້ອມກັນກັບນ້ອງໂບນີ້ແຫຼະພີ່ນ້ອງເນາະ. ນ້ອງວັດໄຊກະຖາມນ້ອງໂບຢູ່ວ່າ ນ້ອງໂບເພິ່ນກະຊິໄປຮຽນອັງກິດ ເພິ່ນກະຮຽນຫຼາຍປີແລ້ວນ້ອງໂບນີ້ ແຕ່ວ່ານ້ອງຊາຍນ້ອງວັດໄຊນີ້ກະຊິໃຫ້ເພິ່ນໄປຮຽນບ່ອນດຽວກັນກັບນ້ອງໂບພີ່ນ້ອງເນາະ. ເທີມໜຶ່ງລ້ານປາຍພີ່ນ້ອງເອີຍ ຄືວ່າປະມານ 2000 ບາດ 2000 ກວ່າບາດບໍ ຄັນເປັນເງິນດອນກໍປະມານເດືອນລະ 50-60 ດອນພີ່ນ້ອງເນາະ. ວ່າເພິ່ນກະຕັ້ງໃຈຫັ້ນແຫຼະ ເຮົາກະຢາກຊັບພອດນ້ອງເພິ່ນເອີຍ ແຕ່ວ່າເຮົາກະສ່ຳກຳລັງເຮົາພີ່ນ້ອງເນາະ. ຢາກໃຫ້ນ້ອງໄດ້ຮຽນສູງໆ ເພາະວ່າຄອບຄົວນ້ອງວັດໄຊກະຍັງບໍ່ມີໃຜເປັນເຈົ້າເປັນນາຍ ພໍ່ແມ່ກະທຳມາຄ້າຂາຍເບິດພີ່ນ້ອງເນາະ. ຄັນວ່າເປັນໄປໄດ້ ຫາເງິນຫາຄຳໄດ້ກໍຊິສົ່ງນ້ອງຮຽນພີ່ນ້ອງເນາະ. ແຕ່ມັນກໍວ່າບໍ່ມີຫຍັງແນ່ນອນນະ ເພາະວ່ານ້ອງວັດໄຊກໍນັບມື້ເຮົາກໍມີພາລະພີ່ນ້ອງເນາະ. ຄັນວ່າເຮົາສ້າງຄອບຄົວໄປ ເຮົາກໍຊ່ອຍໄດ້ສ່ຳທີ່ຊ່ອຍພີ່ນ້ອງເນາະ. ເອົາ ມີແຕ່ວ່າຄອມທີ່ຢາກໄດ້ຫັ້ນລາຄາເທົ່າໃດ? ລາຄາບໍ່ ປະມານ 20 ລ້ານປາຍນີ້ແຫຼະ. 20 ລ້ານປາຍພຸ້ນ? ແມ່ນ. ອໍ ຄືເອົາໂຕແພງ ແຕ່ເອົາໂຕທຳມະດານີ້ກໍໄດ້ບໍ່? ສົມມຸດວ່າ ໄດ້ຢູ່. ໂຊໄດ້ ບໍ່ມີເງິນຊື້ໃຫ້ຮອດພຸ້ນ. ແມ່ນ. ເອົາໂຕພໍໄດ້ຫຼິ້ນນີ້ເອົາບໍ່? ເອົາ. ໂຕໃດກໍໄດ້. ແມ່ນ. ແຕ່ວ່າໃນໃຈທີ່ແບບຢາກໄດ້ອີ່ຫຼີນີ້ຄື 20 ລ້ານ. ແມ່ນ. 20 ປາຍລ້ານ. ແມ່ນ. ແລ້ວມັນຊິຄັກເລີຍບໍ່ໂຕນັ້ນ? ເພາະວ່າຊິເອົາມາຮຽນຂຽນໂປຣແກຣມນຳເດ. ໂອ້ ມາເຮັດໂປຣແກຣມອີກ. ແມ່ນ. ໂປຣແກຣມແບບໃດ? ແບບວ່າຊອບແວຫຍັງນີ້ແຫຼະ ກ່ຽວກັບພວກໂປຣແກຣມນີ້. ໂອ້ຍ ພີ່ນ້ອງເນາະ ວ່າຊິມາລ້າງຖ້ວຍ ຈົນໄປລ້າງຖ້ວຍ ສຳພາດນ້ອງຕົວເອງ ພີ່ນ້ອງເອີຍ ມື້ນີ້ເນາະ. ກະ ບໍ່ເອົາ ຖ້າຈະເອົາໃຫ້ແລ້ວ ມີຄົນຢາກໄດ້. ເອົາ ຄືຂອງໂຕບໍ່ເວົ້າ. ນີ້ ເອົາ ດຽວໃຫ້ຫາເງິນໄດ້ ຢູ່ດີມີແຮງ ພໍຢູ່ດີມີແຮງກ່ອນ. ວ່ານີ້ນະ ອົດເອົາ ຢາກຊື້ໃຫ້ຢູ່ ພີ່ນ້ອງເອີຍເນາະ. ເພາະວ່າຄືນ້ອງປັດໄຊ ນ້ອງຊາຍນ້ອງປັດໄຊນີ້ກະ ເດ້ ຫົວໂຕນີ້ກໍໄດ້ ເພິ່ນບໍ່ໄດ້ຫຼິ້ນ ແບບວ່າຫຼິ້ນຢູ່ເກມຫັ້ນເນາະ ແຕ່ກໍບໍ່ໄດ້ແບບຊິຫຼິ້ນຫຼາຍ ຫຼິ້ນໜັກ ພີ່ນ້ອງ ຫຼິ້ນພໍແບບ ຫຼິ້ນເປັນໂມງ ດົນໆ ຊິເຫັນເພິ່ນຫຼິ້ນ. ນອນນີ້ກໍເປັນໂມງຢູ່ໄດ໋ ນອນນີ້ ພີ່ນ້ອງເນາະ ບໍ່ໄດ້ແມ່ນວ່າຊິນອນເດິກໄດ໋ນີ້. ເພິ່ນຊິມີເວລາເພິ່ນດອກ ເພິ່ນນອນແຕ່ລະມື້ນີ້ ເພິ່ນຂຽນຕິດໃສ່ອັນ ຝາໃນຫ້ອງໄວ້ເລີຍ ພີ່ນ້ອງເອີຍ. ຄັນຜູ້ໃດບໍ່ເຊື່ອ ນ້ອງປັດໄຊຊິໄປຖ່າຍໃນຫ້ອງໃຫ້ເບິ່ງກໍໄດ້ ແບບໜັງສືຊັ້ນນີ້ກໍເຕັມເບິດ ພີ່ນ້ອງເນາະ. ແບບຂຽນໃສ່ເຈ້ຍວ່າ ນອນຈັກ ຂຽນໃສ່ຈັກໂມງນອນແຕ່ລະມື້? ປະມານ 10 ໂມງ 30 ນີ້ແຫຼະ ຫາ 10 ໂມງຕົງ. 30 ຫາ 10 ລ້ວນແລະສະໝອງ ນອນບໍ່ໃຫ້ເກີນ 11 10 ໂມງເຄິ່ງ ແຕ່ລະມື້ນະ. ຖ້າບາງມື້ກະ 11 ໂມງຕົງນີ້ແຫຼະ. ແຕ່ວ່າບໍ່ເຖິງຂັ້ນວ່າເດິກແຮງນະເນາະ. ຕື່ນເດ້ບັດນີ້? ປະມານ ຖ້າຕື່ນເລັວສຸດກໍປະມານ ຕັ້ງໄວ້ປະມານ 6 ໂມງ 50 ຫາ 8 ໂມງຕົງ. ໂອເຄ ພີ່ນ້ອງເນາະ. ເອົາ ໄລ່ໆ ບັດນີ້ເນາະ ກໍຊິແລ້ວແຫຼະ ພີ່ນ້ອງເອີຍ ໄດ້ສຳພາດກັນ ປະມານນີ້ ພີ່ນ້ອງເນາະ. ໂອ້ຍ ເອົາ ສູ້ໆ ສູ້ໆ ແຫຼະ ເພາະວ່າຊິພາແມ່ໄປຜ່າຕັດແດ່ ພີ່ນ້ອງເອີຍ ມັນຫຼາຍຢ່າງຫຼາຍແນວ ຢາກເຮັດກໍໄດ້ ໃຫ້ເພິ່ນເກັບເງິນ ໂຮມເງິນ ເອົາໃຫ້ເພິ່ນແຕ່ລະເດືອນເອົາ ຈັ່ງຮູ້ຄຸນຄ່າວ່າມັນ ເພື່ອເຮົາຊິເກັບເງິນໄດ້ ໂຮມເງິນ ຫາເງິນໄດ້ນີ້ ມັນເມື່ອຍສ່ຳໃດ ພີ່ນ້ອງເນາະ. ໃຫ້ເພິ່ນຮຽນຮູ້ໄປໃນໂຕເລີຍ. ຄືລ້າງຖ້ວຍລ້າງຫຍັງແບບແຕ່ລະມື້ນີ້ ບໍ່ແມ່ນວ່າອັນນັ້ນນະ ພີ່ນ້ອງເນາະ ກະຈ້າງກະໃຫ້ເພິ່ນຢູ່ ໃຫ້ ເພາະວ່າເພິ່ນຈະເກັບເງິນຊື້ຄອມ ຄືເພິ່ນເວົ້າຫັ້ນແຫຼະ ພີ່ນ້ອງເອີຍ. ແມ່ນ້ອງບັດໄຊກະ ແຕ່ກີ້ເພິ່ນມາລ້າງ ຫາມາລ້າງລ້າໆ ແລ້ວບັດນີ້ເພິ່ນມີແນວຢາກໄດ້ ເພິ່ນກໍເລີຍຂໍແມ່ ຂໍແມ່ວ່າຈ້າງເຮົາໄດ້ບໍ່ ເພິ່ນວ່າ. ມື້ເທົ່າໃດແມ່ຈ້າງ? 30 ພັນກີບ. ມື້ລະ 30 ພັນ. ແມ່ນ ບາງມື້ກໍ 50 ຖ້າລາວໃຈດີ. ມື້ລາວໃຈດີກໍ 50. ແມ່ນ. ຄືວ່າມື້ລາວໄດ້ຂາຍດີກໍໄດ້ ລາວໃຫ້ 50 ຊັ້ນຊະ ພີ່ນ້ອງເອີຍ. ມື້ໃດຂາຍບໍ່ດີແດ່ກໍ 30 ພັນ. ກໍເອົາແຫຼະ ເຮັດໄດ້ຊະ ຄ່ອຍເກັບຄ່ອຍໂຮມໄປ ມັນຫາກໄດ້ດອກ ຮອດມື້ມັນ ມັນຫາກໄດ້ ພີ່ນ້ອງເນາະ. ເອົາ ສະຫຼຸບອັນ ຊິຮຽນເພີ່ມອັງກິດປີນີ້ເນາະ. ແມ່ນ. ໂອເຄ ຄືຊິເຂົ້າໃຈງ່າຍດອກ ເພາະວ່າເດັກນ້ອຍ ກໍບໍ່ຮູ້ວ່າເດັກນ້ອຍທາງອື່ນນະເປັນທາງໃດ ແຕ່ວ່ານ້ອງຊາຍຂອງນ້ອງບັດໄຊນີ້ ນ້ອງບັດໄຊຍອມຮັບວ່າເປັນຄົນທີ່ແບບຄົ້ນຄວ້າຫາຄວາມຮູ້ແບບ ເດັກນ້ອຍຄົນໜຶ່ງທີ່ແບບວ່າຮຽນຮູ້ກ່ຽວກັບອອນລາຍຫັ້ນນະ ພີ່ນ້ອງເນາະ ແບບສຶກສາຫາຂໍ້ມູນນັ້ນນີ້ ວິທີເຮັດນັ້ນເຮັດນີ້ ຄືຢູທູບນ້ອງບັດໄຊ ບາງຊ່ວງໜຶ່ງມັນເຄີຍແບບ ນ້ອງບັດໄຊເຮັດບໍ່ເປັນຫັ້ນນະ ແບບໃສ່ຫ້ອງລະຫັດນັ້ນນີ້ ເພິ່ນນີ້ແຫຼະ ພີ່ນ້ອງເອີຍ ເຮັດໃຫ້ ກະພໍໄດ້ແກ້ຢູ່ ພີ່ນ້ອງເອີຍ. ເຟສບຸກ ເຟສບຸກເປັນຫັ້ນເປັນນີ້ ກະພໍໄດ້ໃຫ້ເພິ່ນແກ້ໃຫ້ ກໍພໍໄດ້ຢູ່ ພີ່ນ້ອງເນາະ. ໄປ ສູ້ໆ ສູ້ໆ ມາ ດຽວໃຫ້ເອົາໄມ້ກ່ອນ ໄປຈົບຄລິບກ່ອນບັດນີ້ເນາະ. ໄປ ພີ່ນ້ອງເນາະ ທາງແມ່ກະໃສ່ເຄື່ອງຄືເກົ່າເນາະ ທາງເບິ່ງບາງເທື່ອກະວັນອາທິດບໍ ເທື່ອກະວັນອາທິດວັນເສົາເນາະ ໄປ. ວັນອາທິດກັບວັນຈັນ ວັນເສົາຍັງບໍ່ໄດ້ໄປດອກ ວັນເສົາ ໄປກໍໄປວັນອາທິດ ຫຼືວັນຈັນສອງມື້ນີ້. ໂອ້ ລາວກໍຄາວຽກ. ໄປໃສນາຍຫ້ອຍ? ມາໃສ? ມາຂໍຂອງໝໍ. ເອົ້າ ເອົາຫຍັງ? ມີແກງຈືດ. ແກງຈືດຖ້າບໍ່ມີໃດ ໃນໂຮງໝໍເພິ່ນປິດເບິດ. ເບິດແລ້ວ. ພໍ່ໃສ? ພໍ່ໄປແລ້ວ. ເອົ້າ ມາແຕ່ເມືອງພີນພຸ້ນ. ເຂົ້າໄດ້ສອງທິດແລ້ວ. ຢູ່ເທິງອັນນັ້ນເດ້. ເດີ ເພິ່ນຂາຍຕາມສັ່ງ. ແມ່ນບໍ່? ເຮົາຜ່າຕັດໃສ່ໂຮງງານ. ມາ ເຊົາແລ້ວບໍ່? ຄືວ່າພໍ່ອັນນີ້ຊະດອກ. ດຽວຊິ ເອົາຫຍັງ? ໂອເຄ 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 ໄດ້ປານນັ້ນຊະ. ໝູພີ່ນ້ອງເອີຍ ໝູ. ໂອເຄ ໂອເຄ ເອົາເລີຍ. ອ້າຍກໍໄດ້ແມ່. ໄປ ໂອເຄຊະພີ່ນ້ອງເອີຍ ສຳລັບຄລິບນີ້ເນາະ ທາງນ້ອງບັດໄຊກໍຂໍຈົບຄລິບ ປິດຄລິບໄວ້ພຽງເທົ່ານີ້ກ່ອນເດີພີ່ນ້ອງເດີ. ດຽວຈັ່ງວ່າກັນໃໝ່ເນາະ. ມື້ແລງກໍຊິໄປເບິ່ງນ້ອງເບວ ຄືວ່າເພິ່ນຊິໃສ່ຢົງໃສ່ຢາ ໃສ່ນ້ຳເກືອຫັ້ນແຫຼະພີ່ນ້ອງເນາະ ເພາະວ່າເພິ່ນກໍຄືແຕ່ຄັນວ່າໄຄກໍຊິບໍ່ໄດ້ໃສ່. ດຽວເບິ່ງກ່ອນພີ່ນ້ອງເອີຍ. ໂດຍ ໄປ ຜິດພາດປະການໃດຂໍໂທດຂໍອະໄພນຳ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ໂຊກໝານລ່ຳລວຍພີ່ນ້ອງເອີຍ. ບາຍບາຍ ສຳລັບຄລິບນີ້ໄປແລ້ວ ສະບາຍດີ.